ສະບາຍດີໝົດທຸກຄົນ, ຍິນດີຕ້ອນຮັບເຂົ້າສູ່ຮຽນພາສາອັງກິດແບບງ່າຍໆ ຕາມສະໄຕ San English Channel. ເຊິ່ງບົດຮຽນມື້ນີ້ ຂ້າພະເຈົ້າຈະມາສອນກໍຄື ການຝຶກເວົ້າຝຶກອ່ານພ້ອມກັບຄຳແປໄປນຳກັນ. ເຊິ່ງບົດຮຽນທີ່ຈະມາສອນໃນມື້ນີ້ກໍຄືຄຳສັບກ່ຽວກັບເອກະສານໃນພາສາລາວ-ອັງກິດ. ສຳລັບນີ້ກໍຈະແມ່ນລາຍຊື່ຄຳສັບທີ່ສຳຄັນກ່ຽວກັບວຽກງານເອກະສານ ເຊິ່ງຈະຈັດເປັນກຸ່ມກ້ອນຕ່າງໆ. ເຮົາມາເລີ່ມຈາກຄຳສັບທຳອິດ Agenda. Agenda ແປວ່າບັນທຶກກິດຈະກຳ. Agreement. Agreement ຂໍ້ຕົກລົງ. Amendment ແປວ່າການແກ້ໄຂເພີ່ມເຕີມ. Application. Application ແປວ່າຄຳຮ້ອງສະໝັກ. Appointment letter. Appointment letter ແປວ່າສົ່ງກຳນົດການ. Archive. Archive ແປວ່າຫໍສະໝຸດເອກະສານ. Attachment. Attachment ແປວ່າເອກະສານທີ່ເໜັບມາ. Authorization. Authorization ແປວ່າການອະນຸຍາດ. Autograph. Autograph ແປວ່າລາຍເຊັນເຕັມລາຍຊື່. Bibliography. Bibliography ແປວ່າບັນຊີເອກະສານອ້າງອີງ. Bill. Bill ແປວ່າບິນ ຫຼືວ່າໃບແຈ້ງໜີ້. Biography. Biography ຊີວະປະຫວັດ. Blueprint. Blueprint ແປວ່າແຜນຜັງ. Bond. Bond ແປວ່າພັນທະບັດ. Brief. Brief ແປວ່າເອກະສານສັງລວມຄຳສັ່ງ. Certificate. Certificate ແປວ່າໃບຢັ້ງຢືນ. Charter. Charter ກົດລະບຽບສຳລັບບໍລິສັດ. Checklist. Checklist ນີ້ຈະແມ່ນບັນຊີການກວດສອບ. Citation ແປວ່າການອ້າງອີງ. Code ແປວ່າລະຫັດ ຫຼື ກົດໝາຍ. Confidential ແປວ່າເອກະສານລັບ. Consent form ແປວ່າແບບຟອມຍິນຍອມ. Contract. Contract ແປວ່າສັນຍາ. ຄຳສັບຕໍ່ໄປ Copy. Copy ແປວ່າສຳເນົາ. Copyright. Copyright ແປວ່າລິຂະສິດ. Correspondence. Correspondence ນີ້ແປວ່າຈົດໝາຍຕິດຕໍ່. Database. Database ແປວ່າຖານຂໍ້ມູນ. Deed. Deed ແປວ່າໃບຮັບຮອງ, ໃບຮັບຮອງທີ່ດິນ. Declaration. Declaration ແປວ່າຖະແຫຼງການ. Decree. Decree ແປວ່າດຳລັດ. Diploma. Diploma ແປວ່າໃບປະກາດສຶກສາ. Directory. Directory ປຶ້ມແບບທີ່ຢູ່. Disclaimer. Disclaimer ແປວ່າຄຳປະຕິເສດຄວາມຮັບຜິດຊອບ. Draft. Draft ແປວ່າຮ່າງສະບັບ. Endorsement. Endorsement ແປວ່າການຮັບຮອງ. Envelope. Envelope ຈົດໝາຍ. Evidence. Evidence ເອກະສານຫຼັກຖານ. Executive summary. Executive summary ແປວ່າສະຫຼຸບການບໍລິຫານ. Expiration date. Expiration date ແປວ່າວັນໝົດອາຍຸ. Fax. Fax. File. File ຫຼືວ່າບ່ອນເກັບເອກະສານ. Filing. Filing ການເກັບເອກະສານ. Form ແບບຟອມ. Format ແປວ່າຮູບແບບ. Format. Gazette. Gazette ແປວ່າຈົດໝາຍເຈົ້າພາບ. Guideline. Guideline ຫຼືວ່າແນວທາງ. Handbook ຄູ່ມືການແນະນຳ. Identification ເອກະສານຢັ້ງຢືນຕົວຕົນ. Index. Index ດັດຊະນີ. Invoice ໃບສະເໜີໜີ້. Itinerary ຕາຕະລາງເດີນທາງ. Journal ແປວ່າວາລະສານ. Judgment. Judgment ຄຳພິພາກສາ. Law ກົດໝາຍ. Lease ສັນຍາເຊົ່າ. Legal ທາງກົດໝາຍ. Letter ຈົດໝາຍ. Letterhead, letterhead ຫົວຈົດໝາຍ. License, license ໃບອະນຸຍາດ. Log ບັນທຶກການປະຕິບັດການ. Manual ຄູ່ມື, ຄຳແນະນຳ. Manuscript, manuscript ຕົ້ນສະບັບການຂຽນ. Memo ຫຼືວ່າ memorandum ແປວ່າຈົດໝາຍແຈ້ງການ. Minutes ບົດບັນທຶກການປະຊຸມ. MOU, Memorandum of Understanding ຂໍ້ຕົກລົງການເຂົ້າໃຈຮ່ວມ. Newsletter ຈົດໝາຍຂ່າວ. Notarize ໃບຮັບຮອງສຳນວນ. Notice ແຈ້ງການ. Notion ຄວາມຄິດເຫັນ. Notion. Oath, oath ຄຳສາບານ. Official document, official document ເອກະສານທາງລັດຖະການ. Original, original ເອກະສານຕົ້ນສະບັບ. Passport, passport ໜັງສືເດີນທາງ. Patent, patent ສິດທິບັດ. Permission, permission ໃບອະນຸຍາດ. Policy ນະໂຍບາຍ. Power of attorney ໃບມອບສິດ. Press release ຂ່າວວິຊາການ. Procedure ຂັ້ນຕອນການ. Proclamation, proclamation ປະກາດສານ. Proposal ຂໍ້ສະເໜີ. Protocol ພິທີການ. Public record ເອກະສານສາທາ. Quotation, quotation ແປວ່າລາຄາສະເໜີ. Receipt ໃບຮັບເງິນ. Record ບັນທຶກ. Reference ເອກະສານອ້າງອີງ. Registration ເອກະສານລົງທະບຽນ. Regulation ລະບຽບການ. Report ລາຍງານ. Requirement ຂໍ້ກຳນົດ. Resolution ມະຕິ. Resume ປະຫວັດຄວາມຍາວ. Resume ປະຫວັດການທຳມະດາ ຫຼືວ່າປະຫວັດການສະໝັກວຽກ. Schedule ແປວ່າຕາຕະລາງເວລາ. Seat, seat ຕຳແໜ່ງ. Schedule, schedule ຕາຕະລາງເວລາ. Seat, seat ຕຳແໜ່ງ. Signature, signature ລາຍເຊັນ. Specification, specification ຂໍ້ກຳນົດລາຍລະອຽດ. Statement, statement ລາຍງານບັນຊີ ຖະແຫຼງການ. Statute, statute ກົດໝາຍວ່າດ້ວຍ. Submission, submission ການຍື່ນເອກະສານ. Summons, summons ໃບເຊີນ. Supplement ເອກະສານເພີ່ມເຕີມ. Survey, survey ແບບສຳຫຼວດ. Template, template ແບບແຜນ. Term and condition ຂໍ້ກຳນົດ ແລະ ເງື່ອນໄຂ. Testimony ຄຳໃຫ້ການ. Template, template ແບບແຜນ. Term and condition ຂໍ້ກຳນົດ ແລະ ເງື່ອນໄຂ. Testimony ຄຳໃຫ້ການ. Transcript, transcript ໃບປະກາສະນີຍະບັດ. Treaty ສົນທິສັນຍາ. Verification ການຢັ້ງຢືນ. Visa, ວີຊາ. Waiver ການສະຫຼະສິດ. Warranty ຮັບປະກັນ. Will, will ພິທີກຳ. ກໍຈົບລົງໄປແລ້ວສຳລັບບົດຮຽນໃນມື້ນີ້. ມີຫຍັງຢາກຕຳໜິຕິຊົມ ຫຼື ຢາກໃຫ້ສອນບົດຮຽນແບບໃດ ກໍສາມາດຄອມເມັນໃຕ້ຮູບວິດີໂອນີ້ໄດ້. ສຸດທ້າຍນີ້ກໍຝາກກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ຂອບໃຈສຳລັບການຕິດຕາມ.